ສະບາຍດີ. ເຈົ້າເຄີຍເປັນແບບນີ້ແມ່ນບໍ່? ເວລາທີ່ເຮົາຈະເວົ້າອີ່ຫຍັງສັກຢ່າງ ຫຼືວ່າຈະກ້າວຂຶ້ນເວທີເພື່ອກ່າວຄຳອີ່ຫຍັງສັກຢ່າງ, ຊ້ອມມາຢ່າງດີ, ພໍຂຶ້ນເວທີໄປແລ້ວ ສະໝອງມຶນຕຶບ ລືມເບິດ, ມືສັ່ນຈົນຈັບເຈ້ຍບໍ່ໄດ້, ສຽງສັ່ນຄືໂຕແບ້. ຂ້ອຍຄິດວ່າຫຼາຍໆຄົນເປັນແບບນີ້ແນ່ນອນ. ເວລາທີ່ເຮົາຝຶກເວົ້າ ຝຶກສື່ສານ ທຳອິດ ຂ້ອຍເປັນຄືກັນ. ເວລາຈະເວົ້າຫຍັງ ຄິດມາຢ່າງດີ ທ່ອງມາຢ່າງດີ, ແຕ່ພໍມາເວົ້າຕົວຈິງແລ້ວ ກັບລືມໄປໝົດທຸກຢ່າງ. ແຕ່ຖ້າທ່ານໄດ້ອ່ານໜັງສືເຫຼັ້ມນີ້ແລ້ວ, ທ່ານຈະເວົ້າໄດ້ດ້ວຍຄວາມໝັ້ນໃຈ ແລະ ບໍ່ຈຳເປັນຕ້ອງໃຊ້ສະຄຣິບ, ບໍ່ຈຳເປັນຕ້ອງອ່ານສະຄຣິບເລີຍ, ເພາະໜັງສືເຫຼັ້ມນີ້ຈະສອນວິທີການເວົ້າແບບບໍ່ໃຊ້ສະຄຣິບ. ເພາະຄວາມລັບໃນການເວົ້າບໍ່ແມ່ນຫ້າມການຕື່ນເຕັ້ນ. ນັກເວົ້າລະດັບໂລກທຸກຄົນຕື່ນເຕັ້ນໝົດ, ແຕ່ພວກເຂົາຮູ້ວິທີປ່ຽນຄວາມຢ້ານໃຫ້ກາຍເປັນພະລັງ. ໜັງສືເຫຼັ້ມນີ້ມັນຈະສອນຕັ້ງແຕ່ວິທີການຫາຍໃຈສາມຂັ້ນຕອນ ທີ່ຈະເຮັດໃຫ້ຊີບພະຈອນຂອງເຮົາເຕັ້ນຊ້າລົງ ແລະ ວິທີນີ້ເປັນວິທີດຽວກັບນັກຮ້ອງໂອເປົານຳໃຊ້. ຢ່າປ່ອຍໃຫ້ຄວາມຢ້ານມາທຳລາຍໂອກາດໃນໜ້າທີ່ການງານຂອງເຮົາເລີຍ. ມາຮຽນຮູ້ວິທີຄຸມເວທີໃຫ້ຢູ່ໝັດດ້ວຍໜັງສືເຫຼັ້ມນີ້ນຳກັນ.